ມັນກໍໝໍນີ້ກະທົບໃສ່ຫັ້ນນະ. ໝໍນີ້ລົງຊ້າຢູ່ ຊິແລ່ນຮັບບໍ່ທັນແຫຼະຂອງແນວ. ໂອ້ ແມ່ນແນວຮັບໄດ໋ ຮັບບົນຮັບເສົາ. ເອີ ເປັນລົມປິ່ນ ມື້ນີ້ກໍສອງສາມເທື່ອໄດ້ເພິ່ນປິ່ນເລາະໄປເລາະມາແຫຼະ ຂອງວ່າ ຮັບບົນຮັບເສົາ ບໍ່ແມ່ນຂອງຫຼິ້ນໄດ໋ນີ້. ໄດ້ສ່ຳໜຶ່ງນີ້ໄຄແລ້ວວ່ານີ້. 50 ຄົນກໍ ຄັນວ່າມັນລົ້ມລົງມາຮັບໄດ້ບໍ່ 50 ຄົນກໍເນາະ. ໂອ້ ຈົນສັ່ນຍັງຢອກເດ້ ເບົາໃຈ. ເກືອບແລ້ວເນາະ. ເອີ ໜາວກໍລູກຊາຍກໍບໍ່ໄດ້ນອນໄດ໋ ກາງຄືນມາກໍຫຼິ້ນເກມຕັກໆໆໆຢູ່. ຫຼິ້ນເກມແລ້ວບໍ່ດຽວນີ້? ເອີ ໄດ້ໝູ່ແລ້ວ ເລີ່ມຫຼິ້ນເກມແລ້ວ. ເອີ ສວຍໆມາພັດແດດຮ້ອນໆມາພັດອຸ່ນໆໜ້ອຍໜຶ່ງ ບໍ່ຈັກຫຼັບອີກໄດ໋. ແລ້ວແນວໃດ ມີໝູ່ມີສ່ຽວກໍຈັກຍ່າງໜ້ອຍໜຶ່ງ. ຄ້າຍໆແບບສ່ຽວກິກບໍ່? ຂໍດູນະ. ເອີ ຂໍໄດ້ບໍ່ແຫຼະ? ເອົາເມືອລ້ຽງໄດ້ບໍ່? ໃຫ້ເອື້ອຍຕົວໃດ? ໃຫ້ເອື້ອຍຕົວໃດ ຖ້າໃຫ້ເມືອ? ຕົວນີ້. ຖ້າເອື້ອຍຂໍຕົວນີ້ໄດ້ບໍ່? ໄດ້ຢູ່ ໄດ້ຢູ່. ເອົາມາເບິດສອງເລີຍ ຂໍເບິດສອງໄດ້ບໍ່? ເປັນໄດ້ບໍ່ຊ່າງຜູ້ນີ້? ເອີຍ ຜ່ານຢູ່ບໍ່? ວ້າຍ ຄືວ່າຂອງໃສ່ຜ້າບໍ່? ຮະ? ຄືວ່າຂອງໃສ່ຜ້າ. ເບິ່ງຄລິບອີກບໍ່? ສະບາຍດີເດີ. ດີ ເອີຍ ສາທຸ ເບິ່ງຄລິບອີກບໍ່ເຈົ້າກະ? ແບບວ່າເປັນໃຜຈັບກ້ອງວະ? ມາໃສນໍວະ? ໂອ້ ບໍ່ແມ່ນບໍ່ຜູ້ນີ້ບໍ່? ເຂົາເປັນໄຟປອມ. ແມ່ນແລ້ວ ຜູ້ນີ້ແຫຼະ. ຍັງວ່າເບິ່ງຄຸ້ນໆຢູ່ແມ. ເຂົາວ່າຢ້ານແລ້ວແຕ່ຊຸດກ່ອນພຸ້ນນະ ແຕ່ຊ່ວງເຂົາອັນນັ້ນນຳ ໄຟປອມນຳເພິ່ນມື້ນັ້ນແຫຼະ. ເບິດແລ້ວ. ເອົາ ຍັງບໍ່ໄດ້ເສຍເງິນ 200 ກໍປະມານ 120,000 130,000 120,000 ເນາະ ປະມານນີ້ ພີ່ນ້ອງເອີຍ. ເອີ ແຕ່ດຽວອັນນະ ອ້າຍຊິເອົາໃຫ້ 150,000 ເລີຍກໍໄດ້ ໄວ້ຊື້ຢູ່ຊື້ກິນຫັ້ນແຫຼະ ພີ່ນ້ອງເນາະ. ຊື້ບັດ ຊື້ເຕີມເງິນ ບໍ່ໄດ້ຊື້ຢູ່ຊື້ກິນດອກ ຊື້ຢູ່ຊື້ກິນນີ້ພໍສ້າງເນາະ ເພິ່ນຫັ້ນແຫຼະ. ສ່ວນຫຼາຍບຸນທະວີນີ້ໄວ້ຊື້ກິນ. ຫຍັບເຂົ້າມາໃກ້ໆແດ່ ເບິ່ງໄກໂພດບໍ່? ເອີ ໄດ້ລະ. ໂດຍ ໄດ້ເດີ. ໂດຍ ໄວ້ ເອີ ໂອເຄ ໃຫ້ນ້ອງເພິ່ນຊື້ບັດຊື້ເບີເຕີມເງິນ ພີ່ນ້ອງ. ອໍ ໃຊ່ອັນນີ້ ກໍ່ແລ້ວນີ້ເນາະ ໄວແທ້ນີ້ເຮີ້ຍ ກໍ່ແອວແລ້ວ. ເອົ້າ ເສົາອັນນີ້ຄືນອນລົງແບບນີ້ ອັນນີ້ຄືວ່າວານນີ້ຍົກຂຶ້ນເບິດແລ້ວ. ເອີ ວານນີ້ຄືວ່າຍົກຂຶ້ນເບິດແລ້ວ ພີ່ນ້ອງເນາະ ຍົກທຸກເສົາແລ້ວ. ມາມື້ນີ້ຄືນອນລົງຄືນ ເພິ່ນຊິໃສ່ແຕ່ເຈັດເສົາບໍ່ ຄືແນວໃດເນາະ? ເຮັດເຮືອນສູດໃໝ່ບໍ່ຈັກ ພີ່ນ້ອງເນາະ. ເອີ ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດນະພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວພີ່ນ້ອງເນາະ. ຊ່ວງບັນຍາກາດຄ້ອຍຄ່ຳລົງແລງເນາະພີ່ນ້ອງເນາະ ຕາເວັນໃກ້ຊິຕົກດິນແລ້ວພີ່ນ້ອງເອີຍ. ພໍດີວ່າອອກມາແຕ່ທາງບ້ານເຮືອນຂອງນ້ອງນ້ອຍເພິ່ນພຸ້ນແຫຼະພີ່ນ້ອງເນາະ ມື້ນີ້ກໍໄດ້ ກໍເລີຍແວະວຽນເຂົ້າມາເບິ່ງວຽກງານທາງນີ້ ທາງພໍ່ຊ່າງເພິ່ນເນາະ ເປັນຈັ່ງໃດພີ່ນ້ອງເນາະ. ຄືວ່າວານນີ້ເກີດເຫດການບໍ່ຄາດຄິດບໍ່? ກໍເຫັນຢູ່ໃນຄລິບທາງທີມງານ ເພິ່ນວ່າເສົາຫຼອກເສົາລົ້ມລົງວ່າຊັ້ນພີ່ນ້ອງເນາະ ເອົາຂຶ້ນຕັ້ງຂຶ້ນແລ້ວແຫຼະ ລົມພັດບໍ່ ຄືວ່າແນວໃດ ເບິ່ງຖາມເພິ່ນນຳກັນອີກເທື່ອໜຶ່ງພີ່ນ້ອງເນາະ. ຄືວ່າເພິ່ນຊິເຮັດເຈັດເສົາບໍ່ພີ່ນ້ອງເນາະ ຫຼືວ່າເຮັດສູດໃໝ່ບໍ່ຈັກເນາະ. ຄືເກົ່າພີ່ນ້ອງເອີຍ ເຂົ້າມາກັບສາວເບວພີ່ນ້ອງເນາະ ຊ່ວງແລງພີ່ນ້ອງເອີຍເນາະ. ໂດຍ ສະບາຍດີ. ສະບາຍດີພີ່ນ້ອງເນາະ. ເອີ ມາ ມາ ນີ້ແຫຼະ ທາງນ້ອງໆເພິ່ນກໍໄດ້ ເປັນອີກໜຶ່ງຄອບຄົວທີ່ໄດ້ ທາງທີມງານໄດ້ເຂົ້າມາຊ່ວຍເຫຼືອ ເປັນຄອບຄົວເດັກນ້ອຍກຳພ້າ ນ້ອຍກຳພ້າ ພໍ່ແມ່ປະແຕ່ນ້ອຍແຕ່ແດງໆ ເກີດມາແລ້ວກໍຢູ່ກັບແມ່ເຖົ້າພໍ່ເຖົ້າ ພໍ່ເຖົ້າແມ່ເຖົ້າລ້ຽງ. ໂອ້ຍ ນອນກັນຈະຊູນຂ້ອຍບໍ່ໄດ້ ມາຊະເນາະ. ອ່ະ ດຽວໃຫ້ສາວເບວຈັບກ້ອງໃຫ້ໜຶ່ງເນາະ ຈັບດີ ມັນໄປເອງ. ໂອເຄ ໄປ ວ້າວ ເປັນຈັ່ງໃດເດ້ ອັນນີ້ເຮັດເຮືອນສູດໃໝ່ບໍ່? ໂດຍ ຮະ? ະບາຍດີ ສະບາຍດີ ສະບາຍດີ ພໍ່ຊ່າງ ສະບາຍດີ. ເກີດອຸບັດຕິເຫດໜ້ອຍໆ ມື້ວານ ເກີດອຸບັດຕິເຫດ ແຕ່ວ່າພັກຜ່ອນກິນເຂົ້າຍັງຢູ່ສາມຕົ້ນ ແລ້ວກໍສົມບູນເພິ່ນແລ້ວ ມາແບບວ່າ ແບບມັນມາຄັ້ງນີ້ແຫຼະ ມັນບໍ່ໄດ້ມີຄວາແຄ່ ແລ້ວກໍວ່າ ອູ້ ມາຜູ້ດຽວ ຢູ່ເຮັດງະ ງະ ງະ ເອົ້າ ວ່າ ລົມພັດມາບາດດຽວ. ເອີ ແລ້ວກໍພໍດີເດີະແມ່ຈ່າຍຕອນນັ້ນ ຕອນນັ້ນແລ້ວລະໄດ໋ຖົມ ລົງໄປໝໍນັ້ນລະ ມັນກໍໝໍນີ້ກະທົບໃສ່ຫັ້ນນະ ໝໍນີ້ລົງຊ້າຢູ່ ຊິແລ່ນຮັບບັດບໍ່ທັນແຫຼະ ຂອງແລ້ວ. ໂອ້ ແມ່ນແນວຮັບໄດ໋ ຮັບບົນຮັບເສົາ. ເອີ ເປັນລົມປິ່ນ ມື້ນີ້ກໍສອງສາມເທື່ອໄດ້ ເພິ່ນປິ່ນເລາະໄປເລາະມາແຫຼະ ຂອງວ່າ ຮັບບົນຮັບເສົາ ບໍ່ແມ່ນຂອງຫຼິ້ນໄດ໋ນີ້. ໄດ້ສ່ຳໜຶ່ງນີ້ໄຄແລ້ວ ອັນນີ້ເຮົາ 50 ຄົນກໍ ຄັນວ່າມັນລົ້ມລົງມາຮັບໄດ້ບໍ່ 50 ຄົນກໍເນາະ. ໂອ້ ຈົນສັ່ນຍັງຢອກເດ້ ເບົາໃຈເລີຍ. ເກືອບແລ້ວເນາະ. ເປັນແລ້ວ ບໍ່ມີໃຜເຈັບໄດ໋. ເອີ ເຮົາວ່າ ໂອ້ ມັນໄປແຕ່ມັນແຫຼະ ເຮົາກໍຫຼີກເອົານະ. ໂດຍ ດີລະ ບໍ່ໄດ້ຖືກຜູ້ຫຍັງ ບໍ່ໄດ້ຖືກໃຜ ບໍ່ມີຄົນເຈັບເນາະ. ເອົາ ຍັງວ່າບຸນຍັງມີ ຊັ້ນແຫຼະພໍແຮງ ຄັນວ່າເປັນໂທດນີ້ພໍ່ຊ່າງແລ້ວເນາະ. ເອີ ພໍ່ຊ່າງແລ້ວ ພີ່ນ້ອງເອີຍ ຊິໄດ້ເປັນໂທດເປັນໜີ້ ພີ່ນ້ອງເອີຍ ເພາະວ່າເພິ່ນຮັບງານເບິດເດ້ ງານນີ້ເປັນງານພໍ່ຊ່າງ ເພິ່ນກໍຊິຕ່າງໆນານານັ້ນນີ້ແຫຼະເນາະ. ນັ້ນແຫຼະ. ເຮົາກໍຊິກາຍເປັນຄົນຜິດຫັ້ນແຫຼະ. ເຮົາຕ້ອງຮັບ ອັນນັ້ນແຫຼະ ຮັບຜິດຊອບແຫຼະ. ໂດຍ. ຕົວນີ້ກໍເສົາກໍຍັງຊິຄຸຍກັບເບົາລີຢູ່ ແຕ່ວ່າຈັ່ງໃດກໍ ຄັນວ່າເພິ່ນແບບວ່າ ເອີ ພໍ່ຊ່າງຮັບຜິດຊອບ ກໍເຮົາກໍຍອມຮັບໄດ້ ເພາະວ່າເຮົາກໍ ເພາະວ່າໄມ້ຄ້ຳໜຶ່ງມາກໍໜ້ອຍແດ່ ຕໍ່ມາກໍເຮົາກໍປະສົບປະການມັນບໍ່ເຄີຍເປັນຫັ້ນນະ. ອັນຢູ່ບ້ານຂ້ອຍກໍຕັ້ງໄວ້ແລ້ວ ມີແຕ່ໃສ່ຫຼີນກໍຍັງໄວ້ຢູ່ພື້ນ ມີແຕ່ປັບເຂົ້າລະດັບກໍເທແລ້ວກໍແລ້ວ ຈົບ. ໂດຍ. ກາຍແຕ່ມັນກົງເລີຍລະຄ້ຳໄວ້. ແລ້ວນີ້ນີ້ມັນເທບໍ່ທັນບໍ່? ບໍ່ແມ່ນເທບໍ່ທັນ ແຕ່ວ່າແລ້ວເບິດແລ້ວ ຍັງສາມຕົ້ນ. ເອີ ປູນກໍຍັງຢູ່ ຂອງ 12 ໂມງພັກກິນເຂົ້າກ່ອນນະ. ເອີ ພໍນຳບ່າຍໆໂມງເລີຍເພິ່ນລົງນະ. ກໍຕັ້ງໃຈວ່າຈະເຮັດແລ້ວ ເພາະວ່າເຮົາກໍບຸກມາແຕ່ເຊົ້າເດ້. ໂດຍ. ກໍຢາກພັກຜ່ອນແດ່ ແລ້ວກໍພັກຜ່ອນກິນເຂົ້າຫັ້ນແຫຼະ. ກໍວ່າຊິບໍ່ເປັນຫຍັງແລ້ວເນາະ ເພາະວ່າ ແມ່ນ ວານນີ້ກໍຮ້ອນແຮງໄດ໋ພີ່ນ້ອງເອີຍ. ມັນກໍ ບໍ່ໄດ້ມີຮອດລົມຮອດແລ້ງເລີຍວານນີ້. ບັງເອີນ ແມ່ນ ຫຼັງຈາກເຈົ້າເມືອເດ້. ແລ້ວກໍ ວິດໜ້ອຍໜຶ່ງ ຊ່ອຍມາຫຍັງ ແລ້ວກໍເຂົາກໍກິນເຂົ້າ ເຂົາພັກກິນເຂົ້າ. ກໍ ໂດຍ ເຮົາກໍບໍ່ໃຫ້ເຮັດຫຼາຍຄົນ ເພາະຢ້ານມັນພາດນະ ກໍປ່ອຍເຮັດໄປ. ສຸດທ້າຍມາ ໂອ້ ເປັນຈົນໄດ້. ເອົາ ຢ່າມັນເນາະ ມັນຜ່ານໄປກໍຢ່າມັນ ມີແຕ່ເຮົາກໍເລີ່ມໃໝ່ອີກ. ໂດຍ ແຕ່ວ່າບໍ່ຖືກມື້ເພິ່ນ. ຖືວ່າດີແຫຼະ ບໍ່ເປັນຫຍັງ ຄົນບໍ່ເປັນຫຍັງກໍດີແຫຼະ. ແມ່ນ ພີ່ນ້ອງເນາະ ເພິ່ນຢາກໄດ້ນຳເຮົາກໍໃຫ້ໄດ້ເສົາໜຶ່ງ ໃຫ້ເພິ່ນໄປ. ເຮົາກໍເຮັດເອົາໃໝ່ ມີແຕ່ເທົ່ານັ້ນແຫຼະ. ຄັນຊິເວົ້າກໍ ເພາະວ່າຈັກວ່າ ຄືເພິ່ນເວົ້າ ຈັກວ່າເພິ່ນຢາກໄດ້ອັນນະ ບໍ່ຈັກເນາະ. ເອີ ນັ້ນລະ ຍ້າຍໃຫ້ເພິ່ນ. ເອີ ຢາກໄດ້ອັນຫຍັງພີ່ນ້ອງ ສາລາບໍ່? ບໍ່ແມ່ນສາລາ ບໍ່ແມ່ນວ່າສຸກສາລາເດ້ ຄັນສຸກສາລານີ້ຊິແບບໜຶ່ງເນາະ. ແມ່ນ. ສາລາບໍ່ເພິ່ນເອີ້ນນະ ທີ່ວ່າ ບ່ອນວາງຫັ້ນວາງນີ້ ມີຜູ້ມາສະເໜີ ເຮົາກໍຄືເວົ້າແຫຼະ ເຮົາ ໂດຍ ເພິ່ນຢາກໄດ້ ວ່າທາງບ້ານເພິ່ນນີ້ຢາກໄດ້ ພີ່ນ້ອງ ເພິ່ນຂໍຄວາມຊ່ວຍເຫຼືອນຳນ້ອງປັດໄຊຢູ່ປານນີ້. ສຸກສາລາກໍ ເອີ ສຸກສາລານີ້ມັນບໍ່ແມ່ນລະວະ ສຸກສາລານີ້ມັນຕ້ອງແບບພວກໂຮງໝົກໂຮງໝໍພຸ້ນລະວະ. ແມ່ນ ມັນຕ້ອງສາລາລະລະຕິ. ສາລາລະລະ ຄັນຊິເວົ້າບ່ອນຮ້ານ ຄັນຊິເວົ້າຍົກຕົວຢ່າງນະ ຄືວ່າປຸກບ່ອນທີ່ວ່າບ່ອນຊົນ ບ່ອນເພິ່ງຊັ້ນນະ ເພິ່ງຊົ່ວຄາວຫັ້ນນະ. ໂດຍ ຄວາມໝາຍບ້ານເຮົາເວົ້າຫັ້ນນະ. ບໍ່ ເອີ ແບບແພຢາງນີ້ເຮັດແລ້ວ ແລ້ວກະເຖິງວ່າຢູ່ຫັ້ນມັນດອງມັນຫຍັງກໍຊື້ມາໃສ່. ມີກັນແບບເຮັດປະໄວ້ເລີຍ ມຸງປະໄວ້ ບ່ອນຍາຄູໄປສູດໄປເທດໄປທຳ ພີ່ນ້ອງເນາະ. ໃຜຢາກຢູ່ກໍຢູ່ນະ ວ່າຊັ້ນຊະ ແນວທີ່ວ່າຝົນຕົກຟ້າລົງແຫຼະ ໄປຊົນຫັ້ນ ຊົນແດດຊົນຮົມ ວ່າຊັ້ນຊະ. ໂດຍ ບໍ່ໄດ້ວ່າມີການທີ່ນັ້ນ ມັນຢູ່ໃນຂອງສ່ວນລວມເດ້. ເພິ່ນຟັງເພິ່ນເວົ້າແລ້ວ ເຮົາກະຢູ່ ເພິ່ນຄ່າວໆຢູ່ ເຮົາກະ ໂອ້ ເຮົາກໍບໍ່ຊ່າງວ່າດອກ. ເອີ ກໍແລ້ວແຕ່ບຸນເພິ່ນເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ອຍ ພີ່ນ້ອງ ຢາກຊົດຢາກຊ່ອຍ ກະຕອນນີ້ກໍຍັງບໍ່ມີດອກພີ່ນ້ອງເອີຍ. ມີແຕ່ຄອຍວ່າຊິເລີ່ມວ່າຈະເທມື້ແລງນີ້ແລ້ວ. ຊິເທເລີຍບໍ່ນີ້? ເອີ ຄັນມັນແລ້ວຊິເທແລ້ວ ເຮົາກໍບໍ່ມີແນວຢູ່ນັ້ນເລີຍ. ຍ້າຍໄປພຸ້ນ ວ່າມື້ອື່ນພຸ້ນຈັ່ງໄດ້ເຮັດງານຫັ້ນນະ. ທາງທີ່ດີກໍຢູ່ແດ່ ກໍບໍ່ມີບ່ອນພັກບ່ອນເຊົາແດ່. ມື້ນີ້ກໍລົມເບິ່ງ ພະຍາຍາມເປີດເບິ່ງເລ່ນ. ນີ້ຊິຄວັດໝ່ອງແລ້ວບາດ ເຮັດເຟືອງແລ້ວບາດ ຢາກເຮັດຊຸ່ມແລ້ວ ນ້ອງນະ. ເອີ ໂອ້ ລົມດີເນາະ. ມື້ສະຫຼຸບ ອັນເທມື້ນີ້ໃຫ້ບໍ່ແລ້ວດອກ ເລື່ອງແລ້ວນີ້ເນາະ. ເອີ ມັນຕ້ອງໄດ້ກັບໄປພຸ້ນ ໄປເຮືອນບ້ານນ້ອງ ບໍ່ແລ້ວແຫຼະ ຕ້ອງເຮົາເທໄປຕາມຟ້າເຮົາຊື່ໆນະ. ກັບໄປບ້ານນ້ອງອຶ່ງນ້ອງຕັນອີກເນາະ. ຈົບງານຢູ່ພຸ້ນ ຈັ່ງໄດ້ມາຕໍ່. ຄັນວ່າມີເສົາມື້ນີ້ ລໍຖ້າເພິ່ນວ່າຊິມາຕັ້ງເສົາໃຫ້ຕອນແລງ. ເພາະວ່າທົດແທນເສົາຕົວນີ້ແຫຼະ ຕັ້ງໃຫ້ເລີຍ ມີລົດຍົກເດ້. ໂອ້ ເຮົາຊິປະສົມປູນແລ້ວກໍຊິ ປະສົມປູນຖ້າເລີຍ. ເອີ ຄັນເພິ່ນມາຫັ້ນນະ. ຖ້າເພິ່ນບໍ່ມາກໍເຮົາກໍບໍ່ກ້າ ໄປທາງທີ່ບໍ່ມີເພື່ອນ ບໍ່ໄດ້ແບບໄດ້ຫຍັງ. ເອົາ ໂອເຄຊະ ກ່ອນ ເຮົາເຮັດວຽກໄປນຳກໍໄດ້ຊະ ພໍ່ຊ່າງເນາະ. ໂດຍ ໂດຍ ເວົ້າຫັ້ນແຫຼະ. ເພິ່ນກະບໍ່ມີ ເຮົາ ກໍຈະໃຫ້ມັນແລ້ວຫຼາຍປານໄປ ບໍ່ປານໄປ. ໂດຍ ແມ່ນໃດ ຄັນຢູ່ພຸ້ນກໍ 3-4 ມື້ ກໍຄືບ່າວໄລ ບ່າວແກ້ວວ່າເຈົ້າຂອງເພິ່ນຍັງເມືອ ເພິ່ນ ເອື້ອຍນ້ອງເພິ່ນເສຍຢູ່ ວ່າມັນຄົບ ຈັກຄົບສ່ຳໃດຫັ້ນນະ. ໃດຂ້ອຍກໍຢາກໃຫ້ມັນຮຽບຮ້ອຍເລີຍ ເມືອເລີຍ ໃຫ້ມັນຈົບເລີຍ ເພື່ອບໍ່ຢາກໃຫ້ມັນຊ້າເດ້. ໂດຍ ຄືວ່າຫັ້ນແຫຼະ ລູກເມຍກໍມາຢູ່ພີ້ ລູກເພິ່ນມາຢູ່ນຳ ມັນກໍຫຼາຍ ນະ ເຮັດວຽກບໍ່ ເອົາ ເຊັດກັນກໍໄດ້ ເນາະ ຊິໂທລົມກັບຊິວ. ໂອເຄ ພີ່ນ້ອງເນາະ ເອົາ ໄປນີ້ແຫຼະ ຊາມັນຄ່ຳ ເວລາມັນຈັກມີຄ່າແດ່ ບ່າວປະໄຊເອີຍ ເຮັດຈັ່ງໃດລະ. ບໍ່ວ່າກັນ ຊ່ວງວຽກຫຼາຍກະເນາະ ເອົາ ເຮັດນຳກໍບໍ່ທັນ ພີ່ນ້ອງ. ດຽວມັນແດດ ບັດມັນຮ້ອນຊະ ມັນຈັ່ງຍັງຍາກ. ຄືມື້ນີ້ນີ້ໄດ້ຢູ່ ມື້ນີ້ນີ້ອາກາດ ໄດ້ຢູ່ ເຢັນ ຈົນວ່າຄ່ຳໆນີ້ຢ້ານໜາວຢູ່ນີ້. ຍັງວ່າຢູ່ ໜາວກໍລູກຊາຍກໍບໍ່ໄດ້ນອນນະ ກາງຄືນມາກໍຫຼິ້ນເກມຕັກໆໆຢູ່. ຫຼິ້ນເກມແລ້ວບໍ່ດຽວນີ້? ໄດ້ໝູ່ແລ້ວ ເລີ່ມຫຼິ້ນເກມແລ້ວ. ສວຍໆມາພັດແດດຮ້ອນໆມາພັດອຸ່ນໆໜ້ອຍໜຶ່ງ ບໍ່ຈັກຫຼັບອີກໄດ໋. ແລ້ວເປັນຈັ່ງໃດ ມີໝູ່ມີສ່ຽວແລ້ວກໍຈັກຍ່າງໜ້ອຍໜຶ່ງ. ໄດ້ຂາຍໄປສ່ຽວກິກບໍ່? ໄດ້ສ່ຽວ ຜູ້ນັ້ນບໍ່? ໃຄຢູ່ ສ່ຽວມາຊ່ອຍ ຄັນສ່ຽວບໍ່ມາຊ່ອຍ ເຈົ້າບໍ່ແລ້ວອີກແລ້ວ ງານກໍ່ສ້າງ. ມື້ນີ້ກໍຕີເປັນຄູ່ໄປ. ແມ່ນບໍ່ ບຸນທະວີ ມາພີ້ດູ. ເພາະວ່າເອີຍ ຊື້ພາວເວີແບັງໃຫ້ເພິ່ນຫຼິ້ນເກມເນາະ ຫາກໍເວົ້າວານນີ້ ຫຼິ້ນບໍ່ໄດ້ເດີ. 2 ໂມງນອນບໍ່ໄດ້. 10 ໂມງ. ກຽດນຳ ຄືເວົ້າຫັ້ນແຫຼະເຮີ້ຍ. ນັ້ນແຫຼະ ໃສ່ເພິ່ນເຈົ້ານັ້ນແຫຼະ. ຄືມັນກໍຄອຍຄົນຢູ່ທາງໃນ ຄົນຢູ່ທາງນອກ ເປັນຄູ່ກັນ ເຄາະລຸກ ແລ້ວເຊັກຄືນຄວາມຮຽບຮ້ອຍ ຕົວໃດມັນບໍ່ໄດ້ ຕົວນັ້ນ ຫຼິ້ນກອກຫຼິ້ນເກມກໍຫຼິ້ນໂລດ ບໍ່ເປັນຫຍັງ ແຕ່ຫຼິ້ນເປັນໂມງ ຄືເວົ້າຫັ້ນແຫຼະ ບໍ່ໄດ້ຮ້າຍດອກ. ກາງຄືນເມື່ອຍ ຫຼາຍ ເວັນເຮົາຫຼິ້ນຊັກຫ້ອຍລະປາກຊັກ. ເປັນອະໄລ ໃສ່ຄັກຢູ່ບໍ່? ສາກ ໄປສາກເຕັມບໍ່? ເຕັມ. ສາກຈັກຊົ່ວໂມງ? ຈັກແລ້ວໄປປະໄວ້ ສາກປະເລີຍ 12 ໂມງຫາກໍໄປເອົາ. ມາໃສ່ເບິ່ງເນາະ ໃສ່ນຳກັນຫັ້ນແຫຼະ ມັນບໍ່ມີໄຟຟ້າເຮັດໃດ ເທື່ອບໍ່ສຸກແມ່ຊ່າງຢາກສາກກໍສາກນຳກັນເດີ ບ້ານລະສາກເດ້. ນີ້ກໍຈັກເບົາລີໂທ ຈັກເບົາໄລ ເບັດເຂົາກໍເບິດຄັກ ແຕ່ວ່າບໍ່ໄດ້ໂທ. ເອົ້າ ຄືບໍ່ໄດ້ສາກບໍ່ຊະ? ອັນນັ້ນວ່າຊິສາກ ແລ້ວບັດຄົນວ່າບໍ່ຖືກໄດ້ກັບຂອງເພິ່ນນະ. ຮະ? ບໍ່ຖືກ ບໍ່ຖືກໄດ້ໃຊ້ສາກບໍ່? ແມ່ນ. ໃຊ້ສາກເຈົ້າບໍ່ມີບໍ່ຊະ? ນີ້ກໍມັນລຸ້ນຮູນ້ອຍເດ້ ບັດນີ້ບັດເອົາເຂົ້າຂອງເພິ່ນ ມັນບໍ່ຖືກກັນ. ບໍ່ໄດ້ໃຊ້. ໃຊ້ອຸ່ນນຳເພິ່ນນັ້ນແຫຼະ. ມື້ນີ້ໃຫ້ນ້ອງໄປສາກໄຂ່ຢູ່ ນ້ອງເບົາລີໂທມາມີວຽກ ບໍ່ໄດ້ອັນນັ້ນແຫຼະ. ໂດຍ. ມື້ນີ້ກໍເພິ່ນ ໃຊ້ສາກຮູຜູ້ສ້າງເປັນຮູນ້ອຍ. ແມ່ນ. ເອົາແຕ່ສາຍຂອງເຈົ້າຫັ້ນເດ້ຊະ ແຕ່ມັນສຽບບໍ່ໄດ້ບໍ່ ພາວເວີແບັງ? ບໍ່ເຂົ້າໄດ້. ຄືຂ້ອຍສົບເຂົ້າບໍ່ໄດ້ເລີຍກໍຢ່າ ຢ້ານມັນເປັນນຳສາຍສາກ. ລອງເບິ່ງກ່ອນ. ເອົາ ໃຊ້ ເອົາ ໃຊ້ ເຮົາກໍດີແລ້ວ ມັນຢູ່ນຳ ມັນສະດວກເບິດທຸກຢ່າງຫັ້ນແຫຼະ. ເຮົາມີວຽກຈຳເປັນເຮົາກໍໂທ. ໂດຍ ໂດຍ. ກົວແຕ່ຂອງແມ່ກໍເບິດແບັດ ຂອງລູກກໍເບິດແບັດກໍຢູ່ ໄປບໍ່ໄດ້ແລ້ວ. ບລັອກເພິ່ນຂົນມາເບິດເນາະ. ອີງແໜ້ນ ເອົາ ກໍຈະເອົາມານີ້ ແມ່ນບໍ່ວ່າໝໍນີ້ບໍ່? ໝໍນີ້ວ່າຕອບຂ້ອຍມື້ວານນີ້. ເຮີ້ຍເພື່ອນ ຢ່າຄາບຖົງຢາງລູກ. ເດ້ ຖາມເບິ່ງດູນະ. ຊື່ຫຍັງຮະ? ຊື່ຫຍັງເກາະ? ຊື່ອາ. ມີໄມເດ. ຫຍັງນີ້ ຊິມາບໍ່ ມາບໍ່ ມາ. ມາ ເຈົ້າເຫັນຄລິບເຮົາບໍ່? ໝານ້ອຍເຈົ້າເດ້ ໝານ້ອຍເຈົ້າເດ້ ຢູ່ໃສ? ພາເອື້ອຍໄປເບິ່ງແດ່. ຢູ່ກົກໄຮ. ເອົາໄປໄວ້ຫຍັງກົກໄຮ? ຢູ່ກົກຮັງ. ໃສ ພາເອື້ອຍໄປເບິ່ງແດ່. ໃສ ຢູ່ໃສ? ຢາກເຫັນເດ້ໝານ້ອຍນະ. ຊື່ໝາເນາະ. ໂອ້ຍ ຂ້ອຍກໍຈົນບໍ່ໜ້າຖາມເລີຍວ່າ ຊື່ຫຍັງຫຳນີ້? ຊື່ໝາ. ຄວາມໝາຍນ້ອງພັດຊາຢາກຖາມເພິ່ນນະ ຊື່ໝານ້ອຍເຈົ້າວ່າຊື່ແນວໃດ ມີຊື່ບໍ່? ເພິ່ນເລີຍບໍ່ເຂົ້າໃຈ ເບິ່ງຊົງພີ່ນ້ອງເນາະ ເພາະນ້ອງໆເພິ່ນ ອຸ້ຍ ບໍ່ມີແມ່ແມ່ນບໍ່? ບໍ່ໄປໃກ້ເດ້ ຢ້ານແມ່ມັນຂົບ. ມີແມ່ບໍ່? ບໍ່ເຫັນເດ້. ບໍ່ມີເນາະ. ບໍ່ມີແມ່ແມ່ນບໍ່? ຢ້ານແມ່ມັນເດ້. ໂຕ ໝາໄດ້ຕັ້ງຊື່ໃຫ້ແລ້ວບໍ່? ຫຶ ຕັ້ງຊື່ໃຫ້ມັນແລ້ວ. ຖາມໃໝ່ດູຫາ. ໝາເຈົ້າຊື່ຫຍັງ? ບໍ່ຮູ້. ໃຫ້ເອື້ອຍຕັ້ງໃຫ້ບໍ່? ນີ້ຈັບໄດ້ບໍ່ໂຕນີ້? ຈັບໄດ້ບໍ່? ຈັບໄດ້ຢູ່. ເອີ ອຸ້ມແດ່. ຊື່ໝາ ແມ່ມັນຊິບໍ່ມາຕິເນາະ. ເອີ ໂອ້ຍ ມົດສົ້ມກະກັດຢູ່. ໂອ້ ຄືມາໄວ້ຢູ່ນີ້ຊະ. ໃຫ້ປິ່ນມາທາງພີ້. ເອີ ອ້າຍແນມກ້ອງ ເອົາລະ ຫັນໜ້າມາພີ້ລະ. ໂອເຄ. ນີ້ ບໍ່ມີຊື່ຕິໝານີ້? ຫຶ? ບໍ່ມີຊື່ບໍ່? ເອື້ອຍຕັ້ງໃຫ້ບໍ່? ເດ້ ໂຕນີ້ຊື່ດ່າງເດີ. ໂອເຄບໍ່? ອັນນີ້ຊື່ຫຍັງເກາະ? ແດງ. ດ່າງແດງ. ດ່າງແດງ ໂອເຄບໍ່? ຖືກແຂວ. ເອົາບໍ່? ເອົາບໍ່? ດ່າງແດງບໍ່? ເອີ້ນມັນດ່າງເດີ ໂຕນັ້ນເດີ ໂຕຂາວໆຫັ້ນເດີ. ໂຕນັ້ນແຫຼະ ເອີ້ນມັນແດງເດີ. ເອີ້ນດູຫາ ລອງເອີ້ນດູ. ໂຕໃດດ່າງ? ຊີ້ໃຫ້ເອື້ອຍເບິ່ງແດ່ ໂຕໃດດ່າງ? ນີ້ແດງ. ເອີ້ນມັນດູ ເອີ້ນຊື່ມັນດູ. ແດງເດ້ ແດງໂຕໃດ? ໂຕນີ້. ເອີ. ໂຕໃດດ່າງບາດນີ້? ໂຕໃດເອີ້ນຊື່ດ່າງຫະ? ຫຶ? ໂອ້ ບໍ່ຮູ້. ເອົາ ບໍ່ໄດ້ຊື້ມາຕິເນາະ. ເອີ ມີຊື່ໃຫ້ແຫຼະ. ໂອເຄບໍ່? ເອີ້ນມັນເດີ ເອີ້ນດ່າງເດີ ຕັ້ງຊື່ໃຫ້ມັນ ເວລາເອີ້ນມັນ ມັນຈຶ່ງອັນນ່າ ຫັນມາຫາເຈົ້າ. ເວລາມັນຢູ່ໃກ້ ເອີ້ນດ່າງ ດ່າງ ດ່າງ ມັນກໍຊິແລ່ນມາຫາເຈົ້າເດີ. ຫົວ ໂອ້ຍ ເບິ່ງໂຕນີ້ກະນອນຄັກນອນແຊບແທ້ໆ. ດ່າງແດງ ດຳ ຂຽວ ຟ້າ ນີ້ ເຫຼືອງ ທອງ. ຕ້ອງລ້ຽງໃຫ້ມັນຄົບເດີ. ນີ້ ໂຕໃດດ່າງ ຊີ້ໃຫ້ເອື້ອຍເບິ່ງດູ ໂຕໃດດ່າງ. ບໍ່ແມ່ນ ນີ້ ໂຕນີ້ດ່າງ. ເອີ ໂຕນີ້ແດງ ຈື່ບໍ່? ເອີ້ນມັນກະເອີ້ນຊື່ເອົາ ຖ້າວ່າຢາກໄດ້ໂຕນີ້ມາກະເອີ້ນແດງ ແດງ ແດງ ມັນກະຊິມາເດີ. ຫົວ ໂຕນີ້ກະດ່າງ ກະເອີ້ນເອົາ. ເອີ ມາໜ້ອຍ. ຕາຮັກຕາຊັງແຮງ. ຂໍດູຫາ ຂໍດູຫາ. ເອີ ຂໍໄດ້ບໍ່ລະ? ເອີ ເອົາເມືອລ້ຽງໄດ້ບໍ່? ໃຫ້ເອື້ອຍໂຕໃດ? ໃຫ້ເອື້ອຍໂຕໃດ ຖ້າໃຫ້ເມືອ? ໂຕນີ້. ໂຕນີ້. ຖ້າເອື້ອຍຂໍໂຕນີ້ໄດ້ບໍ່? ໄດ້ຢູ່. ໄດ້ຢູ່. ເອົາມາເບິດສອງເລີຍ. ຂໍເບິດສອງໄດ້ບໍ່? ເອີ ອ່ະ ນອນລົງໝ່ອງເກົ່າບັດນີ້. ຈິບ ຈັ່ງໃດກໍແມ່ມາແລ້ວກໍກິນນົມນອນນີ້. ຈະຂໍນຳເພິ່ນບໍ່ ໝານີ້ ຄືເອົາມາແຕ່ໃສ? ໝາມາແຕ່ໃສ ໝານີ້? ເອີ ຫຼາຍໂຕຢູ່ເດ້ ໝານີ້ກໍເຫັນຢູ່ ຍ່າງລິບໆຄືກັນຢູ່. ໄປຊະພີ່ນ້ອງເນາະ ດິນມັນຫຼາຍເດີ ດົມມັນຫຼາຍ ແພງມັນຫຼາຍຫຼາຍ ເສຍມັນມັດໃຫ້ເຂົ້າປາກເຂົ້າດັງ. ແມ່ນ. ລະມັດລະວັງ. ປູ້ ນ້ອງອັນນັ້ນໜຶ່ງເຮັດຫຍັງລະປະ? ໄປເບິ່ງນ້ອງນະປະ. ນ້ອງຫຍັງວະ? ນ້ອງຈັກຊື່ໄປສັ່ງ. ເອີ ມື້ນີ້ບໍ່ໄດ້ມີຂອງມາຝາກຊ້ຳມື້ນີ້ເດີ. ຂະໜົມກໍບໍ່ໄດ້ມີມາໃສ່ຊ້ຳເດີ. ມື້ໜ້າຈັ່ງກິນເນາະ. ເອີຍ ພີ່ນ້ອງເອີຍ ເພາະວ່າເຂົ້າມາແຕ່ເຮືອນນ້ອງນ້ອຍແຫຼະ ນ້ອງປາໄຊບໍ່ໄດ້ຊື້ຫຍັງເຂົ້າມາ ພີ່ນ້ອງເອີຍ. ໃສໄປໃສແຫຼະ? ເຮີ້ຍ ຍ່າງອ້ອມແລ້ວ. ໂອ້ ຍ່າງຫຼີກກ້ອງແລ້ວ. ໄປໃສແລ້ວ? ນ້ອງຫຍັງຫັ້ນນະຫະ? ອ້າຍເຈົ້າຊື່ຫຍັງ? ເອີ ບໍ່ເປັນຫຍັງ ສະປາໄປພຸ້ນປະ ໄປເບິ່ງຫ້ອງນ້ຳເຈົ້າປະ. ໄປເບິ່ງຄຸມຫ້ອງນ້ຳດູ ໄປຈັ່ງໃດ? ທາງໃດຫ້ອງນ້ຳຫະ? ຄຸມຫ້ອງນ້ຳຫະ? ເອີ ໄປ ພາເອື້ອຍໄປ ໄປ. ຊື້ເລກກໍມື້ແລງ ເລກໝາກໍເປັນງູ. ຊື້ເປັນບໍ່? ບໍ່ໄດ້ແມ່ນເລກລາວໄດ໋ມື້ນີ້. ແມ່ນບໍ່? ເລກລາວວັນຈັນ. ຊື້ແຕ່ໃນແອັບ ໃຜຊື້ຕົວຈິງຊື້ບໍ່ເປັນ. ເລກຫວຽດກໍມັນອອກແລ້ວບໍ່ຈັກ 6 ໂມງ. ບັນຍາກາດຊ່ວງແລງໆ ພີ່ນ້ອງເນາະ. ເອີ ອາເຢັນ. ໃສ ຫ້ອງນ້ຳເພິ່ນເຊັດຢູ່ພີ້ບໍ່? ເຮັດຢູ່ນີ້ບໍ່? ເຮັດຈັກຫ້ອງຮູ້ບໍ່? ເພິ່ນເຮັດຈັກຫ້ອງ? ສອງຫ້ອງ. ສອງຫ້ອງ. ໃຊ້ຄຸມຫ້ອງນ້ຳໄປເບິ່ງດູໄປ. ເຮີ້ຍ ຂຸດແລ້ວແລ້ວບໍ່? ໃຜຂຸດ? ໃຜຂຸດຄຸມຫ້ອງນ້ຳ? ເຈົ້າບໍ່? ເອີ ອີພໍ່ ໂອ້ ເຈົ້າບໍ່ໄດ້ຊ່ອຍພໍ່ຂຸດບໍ່? ບໍ່. ເລິກແທ້ ໄດ້ເລິກຢູ່ເດ້ນີ້ເນາະ. ແມ່ນ. ເຮີ້ຍ ເຮີ້ຍ ຢ່າເລີຍ. ເອົາເຕີບ ຈະຕົວອ້າຍລົງໄດ້ບໍ່? ຕົວເອື້ອຍລົງໄດ້ບໍ່? ເອີຍ ຄັນຈະຕົວເອື້ອຍລົງໄດ້ຊິໃຫ້ເງິນ. ລອງເບິ່ງດູນະ. ຄັນຈະຕົວເອື້ອຍລົງຄຸມໄດ້ຫາ ຊິໃຫ້ເງິນ. ຕົວະລອງເບິ່ງດູ ຕົວະແນວໃດ ຈະຊິຕົວະແນວໃດ? ຮະ? ເຂີນ ເຂີນ. ບໍ່ຊ່າງໄດ້ພີ່ນ້ອງໝໍນີ້ເນາະ. ເດັກນ້ອຍກໍແລກກັນນັ້ນພີ່ນ້ອງເອີຍ. ເຈົ້າຈັກປີແຫຼະ? ໂອ້ ບໍ່ຮູ້. ບໍ່ຮູ້ດອກ. ຖືວ່າເຮັດຫ້ອງນອນຫ້ອງນ້ຳກັບເພິ່ນເສັດຢູ່ນີ້ພີ່ນ້ອງເນາະ. ແມ່ນ. ໄປຫາທາງພໍ່ຊ່າງເພິ່ນກ່ອນບັດນີ້ ໄປ. ໄປ ໄປພຸ້ນແຫຼະ. ດຽວເພິ່ນມັດເຫຼັກ ຕຽມຊິເທຄານແລ້ວພີ່ນ້ອງເນາະ. ກຳລັງກໍ່ຄານ. ເດີ ເປັນຈັ່ງໃດບໍ່ຊ່າງຜູ້ນີ້? ເອີຍ ຜ່ານຢູ່ບໍ່? ວ້າຍ ຄືວ່າຂອງໃສ່ຜ້າບໍ່? ຮະ? ຄືວ່າຂອງໃສ່ຜ້າ. ເບິ່ງຄລິບອີກບໍ່? ສະບາຍດີເດີ. ດີ ເອີຍ ສາທຸ. ເບິ່ງຄລິບອີກບໍ່ເຈົ້າກະ? ເຫັນແບບວ່າເປັນໃຜຈັບກ້ອງວະ? ມາໃສນໍວະ? ໂອ້ ບໍ່ແມ່ນບໍ່ຜູ້ນີ້ບໍ່? ເຂົາມັນເປັນໄຟປອມ. ແມ່ນແລ້ວ ຜູ້ນີ້ແຫຼະ. ຍັງວ່າເບິ່ງຄຸ້ນໆຢູ່ແມ. ເຂົາຄັກ ວ່າຢ້ານແລ້ວແຕ່ຊຸດກ່ອນພຸ້ນນະ ແຕ່ຊ່ວງເຂົາອັນນັ້ນນຳ ໄຟປອມນຳເພິ່ນມື້ນັ້ນແຫຼະ. ເອົາ ຍັງບໍ່ໄດ້ເສຍເງິນ ຄັນວ່າຊິເຮັດໃໝ່ກໍຫ້ອຍພໍ່ຊ່າງມີເງິນໄປຊ່ອຍແຫຼະ. ໂອ້ ຄັນມັນງ່າຍແນວນັ້ນກໍຊິດີແລ້ວເນາະ. ໂອ້ ງ່າຍມີໄປໃສ. ເບິ່ງດູ ຢ້ານ ແຕ່ໜ້າແມ່ພໍ່ຊ່າງນີ້ກໍເບິ່ງໄປທາງໃດນຳຕະຫຼອດຕະຫຼອດ ເນາະ. ແນວນັ້ນບໍ່ ຊິໄດ້ໃຊ້ສູດພໍ່ຊ່າງບໍ່ຈັກ. ວ່ານີ້ແຫຼະ ຍາກນຳເພິ່ນນີ້ດຽວນີ້. ຢ້ານບໍ່ມີຜູ້ນຳນີ້ ຢ້ານເພິ່ນນະນຳເຂົາຫັ້ນນະ. ແຕ່ວ່າຮຽນກ່ອນ ຮຽນໃຫ້ມັນຈົບໂຕນີ້ກັບວິຊາການຊ່າງນີ້. ພໍໄດ້ລ້ຽງເມຍໄດ້ເນາະ. ຊັ້ນກາງ ອັນນັ້ນນະ ຊັ້ນຕົ້ນ ຊັ້ນກາງ ຈົບຊັ້ນສູງແຫຼະ ໂອເຄ ຖືວ່າຜ່ານຫັ້ນນະ. ດຽວນີ້ກຳລັງ ປ.ປາ ຄັນຊິເວົ້າກໍດີ. ໂດຍ ນັບ ປ.1 ໄປຫາ ປ.5 ກໍດີຢູ່ ເພິ່ນກໍຊ່ວຍໄດ້. ເປັນແນ່ລະບໍ່? ກໍ່ໄດ້ແລ້ວ ກໍ່ ຍັງກັນເຂົ້າຄືງົວກຽນແລ້ວດຽວ. ເອີ ກໍໄຄແດ່. ມາພີ້ດູ ມາພີ້. ເພິ່ນຢູ່ທາງໃນ ພໍ່ຢູ່ທາງນອກ ຊັ້ນກໍບໍ່ແລ້ວໄດ້ບໍ່ ປະຊາເອີຍ. ຢາກນັ້ນແດ່ ນີ້ລະເພິ່ນເວົ້າວ່າ ມີເມຍໃຫ້ຊ່າງຍ້ອງ ມີນ້ອງໃຫ້ຊ່າງອອຍ. ເວົ້ານຳລຳໄລນຳແລ້ວ ເພິ່ນມັກລຳໄລເດ້. ໂຕນີ້ບໍ່ແມ່ນອັນນ່າ ມັນຍັງລູກບອກແລ້ວ ມັນອັນນ່າ ສາຍຟ້າ. ໂຕນີ້ລູກສອນ ສອນຄູ່ມື້ເດ້ ຢ່າສອນແລ້ວກໍແລ້ວ ລືມ ນີ້ແຫຼະ. ບອກລູກສອນບໍ່ຄືກັນ. ໂອ້ຍ ສາຍຟ້າກໍເວົ້າຄຳ ເວົ້າຈົບປຶບ ລືມປັບ ວ່າສາຍຟ້າກໍ ແມ່ນໆ ເວົ້າແຫຼະ. ມີໂທລະສັບແດ່ ກໍເຮົາກໍ ມັນກໍໃສ່ໃຈ ບາງອັນກໍ ມັນກໍລືມໄປ. ໂດຍ ເລື່ອງໂທລະສັບ ລາງເທື່ອກໍໄດ້ປະໂຫຍດ ລາງເທື່ອກໍບໍ່ໄດ້ປະໂຫຍດຄືກັນ. ມີຂໍ້ດີຂໍ້ເສຍຄືກັນແຫຼະ ໂທລະສັບກໍໄດ້. ເຮົາຕັ້ງໃຈກັບມັນອີ່ຫຼີກະໄດ້ເປັນເງິນເປັນຄຳແລ້ວ ວ່າໃຊ່ເລີຍ. ຄັນວ່າບໍ່ຕັ້ງໃຈກໍເຮົາຫຼິ້ນຊື່ໆກໍເສຍເວລາ. ແມ່ນ ໃຊ້ ໂອ້ຍ ເວລາ ໃຊ້ບໍ່ຖືກວິທີກະ ແມ່ນ ເສຍເງິນເສຍຄຳ. ແມ່ນ ເອີຍ ຄືນນີ້ນອນນີ້ອີກແລ້ວບໍ່? ເອີ ກໍວ່ານັ້ນ ແຕ່ເກົ່າວ່າຊິຍ້າຍແຫຼະ ຟັງລໍວ່າທາງເບົາລີວ່າຊິເອົາເສົາມາ ມາຍົກເສົາ ແລ້ວກໍ ມື້ນີ້ບໍ່? ຮອບຄ່ຳ ຄັນວ່າເພິ່ນມາຍົກໃຫ້ ຫຼືຕອນເຊົ້າມື້ອື່ນກໍລໍຖ້າເພິ່ນກ່ອນ. ເພາະວ່າເຮົາກໍຊິຄ່ອຍມັດເຫຼັກມັນຫຍັງໄປນຳ. ນອນກໍຍາກ ຄັນວ່າມັນລົມ ເຢັນຕູບແຫຼະ. ມັນກໍຊິລົມພັດລົມຫຍັງແດ່ ອາກາດກໍມັນຊິ ເຢັນໆເດ້ມື້ແລງເນາະ. ແມ່ນ ແມ່ນ ວ່າເຢັນກໍໄຄແດ່ ໄດ້ເມຍກ່ອນ ກ່ອນໄປຢູ່ນຳໝູ່ເລີຍ ອຸກລະຂ້ອຍ. ບໍ່ແຮງ ໄປແລ້ວເວົ້ານະ. ໂອ້ຍ ມາຢູ່ນຳ ຜູ້ມີເມຍຕິ. ແຕ່ເກົ່າວ່າຊິຢູ່ຮຽງກັນວ່າ ບັດນີ້ໂຍ ມັນກໍບໍ່ໄດ້ຮຽງແລ້ວ ເມືອແລ້ວ ຫານ້ອງອຶ່ງນ້ອງຕັນພຸ້ນແຫຼະ ຈັກສອງສາມ. ໄປໃສຫາມ? ມາພີ້ ອ້າຍຊິເອົານີ້ໃຫ້ນີ້. ແມ່ນແຫຼະ. ໄປຫຍັງເກາະ? ໄປເຮັດຕອນນັ້ນ ມາແລ້ວລູກ. ອາບນ້ຳ ອາບນ້ຳ ອາບນ້ຳບໍ່? ອາບນ້ຳບໍ່? ເຮົາອາບໄດ້ ມາພີ້ກ່ອນເດີ. ມາຫາເພິ່ນກ່ອນລູກ. ໄດ້ຢູ່ນະ ຄ່ອຍໄປ ໃຫ້ໄດ້ໃຈເຮົາກໍບໍ່ໄດ້ແລ້ວ ມັນຄ່ອຍໄປນີ້ແຫຼະ. ຄ່ອຍເຮັດໄປຫັ້ນແຫຼະເນາະ. ດີແລ້ວເພິ່ນຢູ່ນຳໄດ້ຮອດຫຼາຍຄືນຫຼາຍມື້ ຂ້ອຍຄິດວ່າມື້ໜຶ່ງສອງມື້ໄດ້ບໍ່? ທິດໄດ້ບໍ່ຈັກນີ້ ຮອດບໍ່ຂວາ ພຸ້ນແຫຼະ ເນາະ. ເມືອພຸ້ນ ເອີ ຢູ່ພຸ້ນກໍສາມສີ່ຄືນແຫຼະ ມາພີ້ອີກສອງຄືນສາມຄືນ ເກືອບທິດແລ້ວເພິ່ນມານີ້ເນາະ. ວ່າໝໍນັ້ນກໍໂທນຳນີ້ເລີຍ ໝໍຕໍ່ ແຕ່ວ່າຢ່າໄປຕໍ່ໄປແຕນ ແຕ່ວ່າຢູ່ນີ້ ບັດເຈົ້າເມືອເອົາເງິນໃສ່ຖົງນີ້ ຂ້ອຍວ່າ ຢາກຊື້ກິນ. ແມ່ນແຫຼະ ຂ້ອຍວ່າເຮັດງານກ່ອນ ມີເງິນພ້ອມໃສ່ຖົງເມືອພ້ອມ. ບໍ່ໄດ້ເວົ້າ. ເອົາ ມາພີ້ ເອົາ ມາຈັບໃນບາດນີ້ ມາພີ້ ມາຫາອ້າຍດູ. ຫາເພິ່ນ ໄປລູກໄປ. ເຫັນບໍ່ ມີຂອງຂວັນໄດ໋. ເຈົ້າຢູ່ນຳພໍ່ເຫັນ. ໄປນີ້ແຫຼະ. ບັດເບີດອັນນັ້ນລະບໍ່? ເບິດແລ້ວບໍ່ຕໍ່ເຕີມ? ນີ້ຍັງ 700. ຍັງ 700 ຍັງ 700 ບາດ. ອ່ະ ພີ່ ເອົາມາ ເຕີມເທື່ອລະຈັກພັນ? ເທື່ອລະ 10 ບໍ່? ໂດຍ. ເອີ ພໍ່ເອົາໃຫ້ວານນີ້ບໍ່? ບໍ່ ບໍ່ໄດ້ເອົາເຈົ້າໄດ້ບັດ. ບໍ່ ເຮົາບໍ່ໄດ້ເຕີມເລີຍເດ້. ພໍດີວ່າມື້ວານນີ້ທາງນ້ອງບັດໄຊມາມອບເຄື່ອງມອບຫຍັງໃຫ້ເພິ່ນຫັ້ນແຫຼະພີ່ນ້ອງ ແລ້ວບັດນີ້ລືມພີ່ນ້ອງເນາະ. ຜູ້ໃຫຍ່ຝາກມາໃຫ້ແຕ່ວານນີ້ຫັ້ນແຫຼະ ແລະລືມເອົາໃຫ້ເພິ່ນ ເພິ່ນວ່າໄວ້ໃຫ້ບຸນທະວີໄວ້ຕິດໂຕຊື້ຢູ່ຊື້ກິນແດ່ ເພິ່ນວ່າເນາະ. ອີ່ຕົນນ້ອງເພິ່ນ ເພິ່ນວ່າ ກະທີແລກເພິ່ນຝາກມາຊື້ເຄື່ອງ 3000 ພີ່ນ້ອງເນາະ ແຕ່ວ່າໂຕນັ້ນນະຊື້ເບິດແລ້ວພີ່ນ້ອງເອີຍ. ແລ້ວເນີ້ຍ ບັດນີ້ເພິ່ນຝາກມາໃຫ້ນ້ອງບຸນທະວີ ພໍໄດ້ຕິດຖົງອີກ 200 ພີ່ນ້ອງເນາະ ພໍໄດ້ໄວ້ຊື້ພີ່ນ້ອງເອີຍ ພໍໄດ້ບັດເຕີມເງິນຫຼາຍມື້ເຕີບເດ້ເນາະ. ໂອ້ ຫຼາຍມື້ເຕີບ. ເຈັດ ບໍ່ມີໃບ 200 ບາດນີ້. ໃບຊ່ຳດອກ ໃບ 40 ພັນ ຫາໃບ 40 ພັນກໍຍາກ. ຮູ້ຈັກເອົາໃບ 20 ພັນ. ໂອ້ ເນາະ ເງິນໃຫ້ລະເບິດແລ້ວ 200 ກໍປະມານ 120,000 130,000 120,000 ເນາະ ປະມານນີ້ ພີ່ນ້ອງເອີຍ. ແຕ່ດຽວອັນ ນະ ອ້າຍຊິເອົາໃຫ້ 150,000 ເລີຍກໍໄດ້ ໄວ້ຊື້ຢູ່ຊື້ກິນຫັ້ນແຫຼະພີ່ນ້ອງເນາະ. ຊື້ບັດຊື້ເຕີມເງິນ ບໍ່ໄດ້ຊື້ຢູ່ຊື້ກິນດອກ ຊື້ຢູ່ຊື້ກິນນີ້ພໍຊ່າງເນາະ ເພິ່ນຫັ້ນແຫຼະ. ສ່ວນວ່າບຸນທະວີນີ້ໄວ້ຊື້ກິນ ຫຍັບເຂົ້າມາໃກ້ໆແດ່ ເບິ່ງໄກໂພດບໍ່? ໄດ້ລະ. ໂດຍ ໄດ້ເດີ. ໂດຍ ໄວ້ ໂອເຄ ໃຫ້ນ້ອງເພິ່ນຊື້ບັດຊື້ເບີເຕີມເງິນພີ່ນ້ອງເນາະ. ດຽວແລະຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຜູ້ແລ ໂດຍ ເພິ່ນຝາກມາໃຫ້ 200 ແຕ່ວ່າອ້າຍຕື່ມ ອ້າຍໃຫ້ 150,000 ເລີຍ. ໂດຍ. ປົກກະຕິ 200 ກໍບໍ່ເກີນ 120,000 130,000 ນີ້ແຫຼະພີ່ນ້ອງ ປະມານນັ້ນເນາະ. ກໍຈະເປັນຜູ້ເກົ່າຫັ້ນແຫຼະ ແມ່ ອ້າຍຫຍັງ ອ້າຍເວົ້າວ່ານີ້ແມ່ຫຍັງ? ລືມແລ້ວ. ແມ່ຫຍັງນໍ ລືມແລ້ວພີ່ນ້ອງເອີຍ. ຂໍໂທດຂໍອະໄພນຳເດີແມ່ເດີ ຖ້າວ່າເບິ່ງຄລິບນີ້ຢູ່ ເບິ່ງຄຶດກ່ອນ. ແມ່ກ້ອຍ ຂອບຄຸນຂອບຄຸນທາງແມ່ກ້ອຍເພິ່ນເດີ. ຂອບຄຸນຂອບຄຸນເດີ ແມ່ກ້ອຍ ທີ່ຝາກເງິນມາໃຫ້ ທີ່ຝາກເງິນມາໃຫ້ ນ້ອງບຸນທະວີ ນ້ອງບຸນທະວີ. ໂດຍ. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ມີເຮງປັງໆ ລ່ຳໆລວຍໆ ຂໍໃຫ້ເຈົ້າເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ສາທຸ. ສາທຸ. ໂອເຄ ໄດ້ເກັບໄວ້ຫັ້ນແຫຼະ ໄວ້ບັດເຕີມງອກເຕີມເງິນ. ໄປເຮັດວຽກເຮັດງານຕໍ່ ມື້ນີ້ຊ່ອຍເພິ່ນເດີ ຕັ້ງໃຈເຮັດວຽກກະ ຢ່າໃຫ້ໄດ້ຈ່ອຍໂພດ ສອງສາມມື້ມາຫາອີກ ພໍ່ຊ່າງວ່າ ໂອ້ຍ ບຸນທະວີຕິດເກມໄປນຳຜູ້ສາວຜູ້ສາວອີກ ຢ່າໃຫ້ມີໄດ້ນັ້ນນະເດີ. ໂດຍ. ຕັ້ງໃຈເຮັດວຽກກ່ອນເດີ. ຜູ້ແຊກຜູ້ສາວຫັ້ນ ເລື່ອງມີກະ ມີກະມີໂລດ ຢາກມີກະ 15 16 ປີແຫຼະພີ່ນ້ອງເນາະ. ຄັນວ່າມີກະໃຫ້ເປັນຫັ້ນແຫຼະເນາະ ໃຫ້ເບິ່ງຫັ້ນແຫຼະ ອັນໃດທີ່ຄວນບໍ່ຄວນ. ແຕ່ຄັນວ່າອົດໄດ້ດີກໍບໍ່ຢາກແນະນຳປານໃດດອກພີ່ນ້ອງເນາະ. ແຕ່ວ່າຄັນຈຳເປັນອີ່ຫຼີກໍຫ້ວຍ ຄັນວ່າອົດໄດ້ກໍບໍ່ໃຫ້ພາວມີ ຜູ້ແຊກຜູ້ສາວ ກໍຫາເງິນຫາຄຳໃຫ້ມັນເປັນວຽກ ຄືພໍ່ຊ່າງເວົ້າກ່ອນ ໃຫ້ເຈົ້າເຮັດເຮືອນຫຼັງໜຶ່ງໃຫ້ເປັນ ກະວ່າ ເອີ ເຮືອນຫຼັງຊ່ຳນີ້ນີ້ເຮັດໄດ້ຜູ້ດຽວນີ້ກະ ຄືພໍ່ຊ່າງນີ້ຈັ່ງເອົາໂລດເມຍ. ເອົາເມຍມັນບໍ່ງ່າຍຄືເວົ້າຫັ້ນແຫຼະເນາະ. ຂະໜາດອ້າຍຊ່ຳນີ້ ອ້າຍຍັງຄຶດນ້ອຍຄຶດໃຫຍ່ ຄັນຊິເອົາເມຍນີ້ກໍໄດ້ ຢ້ານບໍ່ກຸ້ມເຂົາ ແມ່ນຫຍັງດອກພີ່ນ້ອງເນາະ. ຢ້ານ ທາງເມືອງໃກ້ພີປະຊາເດ້ ຮອດວັນສິນຍາກອີກເດ້ນີ້. ຕ້ອງມີຄູ່ເດ້. ເວົ້າຈັ່ງຊັ້ນກວ່ານີ້. ໂອ້ຍ ຜູ້ດຽວຂ້ອຍນີ້ເຢັນຈ່ອຍໆ. ຄູ່ເດ້. ໂດຍ ນັ້ນແຫຼະ ມື້ອື່ນກໍວັນສິນອີກເນາະ. ເອົາ ພີ່ນ້ອງເອີຍ ບໍ່ມີຫຍັງດອກ ຊິໄດ້ກັບຄືກັນແຫຼະ ເພາະວ່າມາ ດີໃຈກວ່າ. ໂດຍ ຄ່ຳຫຼາຍກະຢ້ານພີ່ນ້ອງເນາະ ເພາະວ່າພານ້ອງເບວເພິ່ນມານຳແດ່ມື້ນີ້. ຄັນມາເມື່ອເດິກເມື່ອດື່ນຫຼາຍກະຄືເວົ້າພີ່ນ້ອງ ເປັນຫ່ວງເພິ່ນພີ່ນ້ອງເອີຍ. ອີກຢ່າງເຮົາກະຍັງຢູ່ໃນແບບຜູ້ບ່າວຜູ້ສາວຢູ່ພີ່ນ້ອງເນາະ ໄປເດິກມາດື່ນກະມັນກະບໍ່ຢາກສົມຄວນປານໃດພີ່ນ້ອງເນາະ. ແຕ່ກະເຮົາກະແລະຄ່ອຍເມືອພີ່ນ້ອງເອີຍ. ເປັນຫຍັງເນາະ. ໄປ ມີແຕ່ວ່າຄລິບນີ້ກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ເຂົ້າມາອັບເດດເຮືອນຊານນ້ອງອີ ນ້ອງອູ ນ້ອງອາ ແລ້ວກະມາມອບເງິນບຸນທະວີມື້ນີ້ເນາະ. ໄປ ດຽວຈັ່ງວ່າກັນ ບາຍບາຍພີ່ນ້ອງເນາະ. ພົບເຈີກັນພຸ້ນແຫຼະມື້ໃໝ່ບັດນີ້ເນາະ. ສະບາຍດີ.